ຈົນໄຫ້ ດີໃຈ ດີໃຈ ຍັງບໍ່ໄດ້ເວົ້າໄປສັງ ດີໃຈ ກຳຢູ່ໃນກຳມືນີ້ ເບິ່ງນີ້ຄືໜ້ອຍແທ້ ບໍ່ໄດ້ໜ້ອຍ ແຕ່ບໍ່ໜ້ອຍໄດ໋ພີ່ນ້ອງ ບໍ່ໄດ້ໜ້ອຍໄດ໋ ກໍບໍ່ໜ້ອຍກໍບໍ່ຫຼາຍ ບໍ່ໜ້ອຍແຕ່ຫຼາຍໄດ໋ ເພາະວ່າບໍ່ຫຼາຍ ຫຼາຍໄດ໋ ບ່າວຈ້ອຍ ຈະເຊື່ອບໍ່ຫຼາຍຕິ ຫຼາຍໄດ໋ສຳລັບເຮົາໄດ໋ ໂອ້ ເພື່ອຊິໄດ້ເນາະ ເພື່ອຊິໄດ້ຊ່ຳນີ້ ຂ້ອຍຫາເງິນຈັກເດືອນຂ້ອຍຢາກຊິໄດ້ຊ່ຳນີ້ ເຈົ້າວ່າ ເຈົ້າເດ້ບ່າວຈ້ອຍ ຈັກເດືອນເຈົ້າຈັ່ງຊິໄດ້ ຂ້ອຍນະບໍ່ ປີໜຶ່ງ ປີໜຶ່ງຫັ້ນ ສອງສາມເດືອນກໍບໍ່ໄດ້ ບໍ່ໄດ້ ຊິມາມອບເງິນໃຫ້ນ້ອງເພິ່ນມື້ນີ້ ພີ່ນ້ອງເອີຍ ເປັນຂອງຂວັນຈາກແຟນເພິ່ນເນາະ ໂອ້ ຈາກແຟນ ໃຫ້ຊື້ງົວເດີ ໂດຍ ໃຫ້ຊື້ງົວ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ກໍພົບພໍ້ກັບຊ່ອງພໍ່ນ້ອງປາມ Channel ອີກແລ້ວ ພໍ່ແມ່ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ ມື້ນີ້ກໍມາຫາສາວໂສດອີກແລ້ວພີ່ນ້ອງ ຫຼືວ່ານ້ອງເດືອນມີພາລະກິດເນາະ ຈາກອ້າຍລາວເພິ່ນ ຊິມີພາລະກິດຫຍັງກໍບໍ່ ພໍ່ນ້ອງປາມກໍຍັງບໍ່ຮູ້ເນາະ ກໍລໍຖ້າລຸ້ນນຳກັນ ພໍ່ແມ່ພີ່ນ້ອງ ຈັ່ງໃດກໍໄປພົບພໍ້ກັບນ້ອງເດືອນກັນເລີຍພີ່ນ້ອງ ບໍ່ຈັກຊ້າເສຍເວລາ ຈັ່ງໃດກໍເປັນກຳລັງໃຈໃຫ້ພໍ່ນ້ອງປາມແດ່ເດີ ຊ່ວຍເບິ່ງຄລິບພໍ່ນ້ອງປາມແດ່ ຝາກພີ່ນ້ອງກົດໄລກົດແຊກົດຕິດຕາມເນາະ ເບິ່ງຄລິບ ຈັ່ງໃດກໍເປັນກຳລັງໃຈໃຫ້ ໄປເບິ່ງໄປຊົມນຳກັນເລີຍ ທັງສາວໂສດພີ່ນ້ອງເອີຍ ໂດຍ ວ່າຈັ່ງໃດ ພີ່ນ້ອງເອີຍເນາະ ມີສາຍເຂົ້າບ່າວຈ້ອຍ ອັນນັ້ນ ເຕຊິນ ອັນນີ້ກໍເຮືອນຂອງນ້ອງເພິ່ນ ຕີເພດານລຽບຮ້ອຍໄປພີ່ນ້ອງເອີຍ ເປັນທີ່ລຽບຮ້ອຍເນາະ ກໍຖືວ່າກໍງາມຊ່ຳນີ້ແຫຼະເນາະ ນ້ອງເດືອນເນາະ ໂດຍ ງາມ ງາມຊ່ຳເງິນເຮົາເນາະ ໂດຍ ງາມຊ່ຳງົບພີ່ນ້ອງເອີຍ ອັນນີ້ຝາຫຼຸມດຽວ ມັນຊິມີສອງຊັ້ນ ສາມຊັ້ນ ສີ່ຊັ້ນ ຫ້າຊັ້ນ ແລ້ວແຕ່ເນາະ ມັນກໍຊິ ຄັນວ່າສີ່ຫ້າຊັ້ນ ມັນກໍຊິງາມເຂົ້າໄປອີກ ແລະລາຄາມັນກໍຊິແພງຂຶ້ນນະ ຊິແພງຂຶ້ນກວ່າເກົ່າເນາະ ຄືມື້ນີ້ກໍຮູ້ຕິເນາະ ທາງບ່າວລາວກໍຊິມາມອບຂອງຂວັນໃຫ້ນ້ອງເດືອນເພິ່ນນັ້ນແຫຼະ ໂດຍ ຄືດັ່ງທີ່ເຄີຍເວົ້າຫັ້ນແຫຼະພີ່ນ້ອງເອີຍ ດັ່ງທີ່ເຄີຍເວົ້າກັນນັ້ນແຫຼະວ່າ ຫຼັງຈາກທີ່ໃຫ້ເງິນໄປແລ້ວ ກໍຊິມີຂອງຂວັນໃຫ້ນ້ອງອີກ ຈົນວ່າຂອງຂວັນນີ້ກໍຕ້ອງໃຫ້ໄດ້ເດ້ນ້ອງ ຕ້ອງໃຫ້ໄດ້ເດ້ ໂດຍ ກໍເພິ່ນໃຫ້ໄປແລ້ວ ຕ້ອງຊື້ມາໃຫ້ໄດ້ ໂດຍ ມາຫາກິນຫຍັງຫັ້ນນະ ບໍ່ ເອົາກະດູກໃນໃສ ເອົາກະດູກໃນໃສວ່າແລ້ວ ກໍຊິທັນ ກໍບໍ່ຫຼາຍຢ່າງເນາະພີ່ນ້ອງເນາະ ກໍບໍ່ເວົ້າໃຫ້ຍາວ ຫຼາຍຄູ່ຫຼາຍຄົນ FC ກໍໃຈຈົດໃຈຈ່ໍພີ່ນ້ອງເອີຍ ຕັ້ງໜ້າຕັ້ງຕາ ແບບຢາກເບິ່ງຢາກຊົມ ແລ້ວກໍຢາກຮູ້ຢາກເຫັນ ຂອງຂວັນບ່າວລາວນີ້ແມ່ນຫຍັງ ຄືອີຫຍັງ ອັນນ່າ ມີຫຍັງ ຍັງບໍ່ທັນໄດ້ສະເຫຼີຍພີ່ນ້ອງ ຍັງບໍ່ທັນໄດ້ສະເຫຼີຍ ຖ້າເບິ່ງນຳກັນກ່ອນ ນ້ອງເດືອນໄດ້ຢາກຮູ້ແລ້ວບໍ່? ຢາກຮູ້ ຢາກຮູ້ຢາກເຫັນແລ້ວ ໂດຍ ຄືແຟນນ້ອງຫັ້ນແຫຼະ ບາດນີ້ວ່າແຟນໂລດໃດ ໂດຍ ຕ້ອງຄຸຍກັນໄວ້ແຫຼະເນາະ ປະກາດເປັນແຟນເລີຍໄດ໋ພີ່ນ້ອງເອີຍ ບາດນີ້ເນາະ ປະກາດເປັນແຟນເລີຍ ແລ້ວກໍຍັງມີ FC ແບບຢາກຂໍເຟສຂໍລາຍໄດ໋ ລ່າສຸດນີ້ ມີຢາກຂໍເຟສຂໍລາຍນ້ອງເດືອນ ເພິ່ນວ່າຊິຕິດຕໍ່ຕິດຕາມໃຫ້ກຳລັງໃຈເນາະ ບໍ່ຈຳເປັນເນາະພີ່ນ້ອງເອີຍ ບໍ່ຈຳເປັນເນາະ ບໍ່ຈຳເປັນ ເພາະເຮົາບໍ່ໃຫ້ແລ້ວ ເພາະວ່າເພິ່ນມີເຈົ້າຂອງແລ້ວນະ ບໍ່ຈຳເປັນ ຖ້າວ່າຢາກຮູ້ຫຍັງ ຢາກຮູ້ຄວາມເຄື່ອນໄຫວຫຍັງກໍມີແຕ່ຕິດຕາມເອົາໃນຊ່ອງບ່າວລາວຫັ້ນລະເນາະ ກໍຕ້ອງຂໍໂທດຂໍອະໄພຫຼາຍໆ ສຳລັບຄົນທີ່ຂໍເຂົ້າມາ ທາງບ່າວລາວນີ້ໃຫ້ບໍ່ໄດ້ເນາະ ຕ້ອງຂໍອະໄພຕົງນີ້ຫັ້ນນະ ເພາະວ່ານ້ອງເພິ່ນມີເຈົ້າຂອງແລ້ວ ຊິຕິດຕໍ່ມາໃນກໍລະນີໃດກໍແລ້ວແຕ່ຫັ້ນນະ ເພິ່ນມີເຈົ້າຂອງແລ້ວ ມີຄົນດູແລແລ້ວ ໃນຈຸດນີ້ ນອກຈາກພຸ້ນແຫຼະ ລໍບັດນ້ອງເພິ່ນເປັນໂສດອີກເທື່ອໜຶ່ງຫັ້ນນະ ຫຼືວ່າແນວໃດກໍເນາະ ຄັນຊິໄດ້ເປັນໃດ ເພາະວ່າເລື່ອງອະນາຄົດມັນບໍ່ມີໃຜມອງເຫັນ ພີ່ນ້ອງເອີຍ ເລື່ອງອະນາຄົດບໍ່ແນ່ບໍ່ນອນເນາະ ນ້ອງເດືອນ. ໂດຍ. ພ້ອມແລ້ວເພິ່ນວ່າ ພ້ອມຊິຢາກຮູ້ແລ້ວ FC ກໍຊິໜ້າຊິຢາກຮູ້ຄືກັນ. ນ້ອງພ້ອມແລ້ວ ຊິໄປນັ່ງນຳນ້ອງພຸ້ນແຫຼະ ຊິໄປນັ່ງນຳນ້ອງ. ແມ່ບໍ່ໄດ້ມານັ່ງນຳເຂີຍບໍ່? ບໍ່. ໄປທາງໃດ? ແມ່ຈະໄປທາງໃດແຫຼະ? ແມ່ໄປເບິ່ງງົວ. ເອີ ແມ່ໄປເບິ່ງງົວ. ໂດຍ. ແມ່ໄປເບິ່ງງົວແລ້ວ. ນ້ອງເດືອນໄຫ້ ດີໃຈ. ນ້ອງດີໃຈ ຍັງບໍ່ໄດ້ເວົ້າໄປສັງ ດີໃຈ ເດ້. ກຳຢູ່ໃນກຳມືນີ້ ເບິ່ງນີ້ຄືໜ້ອຍແທ້. ບໍ່ໄດ້ໜ້ອຍ ແຕ່ບໍ່ໜ້ອຍໄດ໋ພີ່ນ້ອງ ບໍ່ໄດ້ໜ້ອຍໄດ໋. ກໍບໍ່ໜ້ອຍກໍບໍ່ຫຼາຍຕິ. ບໍ່ໜ້ອຍແຕ່ຫຼາຍໄດ໋. ເອີ ເພາະວ່າບໍ່ຫຼາຍ ຫຼາຍໄດ໋ ບ່າວຈ້ອຍ ຈະຊິວ່າບໍ່ຫຼາຍຕິ. ຫຼາຍໄດ໋ສຳລັບເຮົາໄດ໋. ໂອ້ ເພື່ອຊິໄດ້ເນາະ. ເພື່ອຊິໄດ້ຊ່ຳນີ້ ຂ້ອຍຫາເງິນຈັກເດືອນຂ້ອຍຢາກຊິໄດ້ຊ່ຳນີ້ ເຈົ້າວ່າ. ເຈົ້າເດ້ບ່າວຈ້ອຍ ຈັກເດືອນເຈົ້າຈັ່ງຊິໄດ້? ຂ້ອຍນະບໍ່ ປີໜຶ່ງ. ປີໜຶ່ງຫັ້ນ. 2,000 ເດືອນກໍບໍ່ໄດ້. ເອີ ບໍ່ໄດ້. ຊິມາມອບເງິນໃຫ້ນ້ອງເພິ່ນມື້ນີ້ ພີ່ນ້ອງ ເປັນຂອງຂວັນຈາກແຟນເພິ່ນເນາະ. ໂອ້ ຈາກແຟນ ໃຫ້ຊື້ງົວເດີ. ໂດຍ. ໃຫ້ຊື້ງົວ ເປັນຈຳນວນເງິນເທົ່າໃດບ່າວຈ້ອຍ ເຈົ້າວ່າ? 10 ກວ່າລ້ານ. 10 ກວ່າລ້ານ ຖືກຢູ່ 19 ລ້ານເດີນ້ອງເດືອນເດີ. 19 ລ້ານ ລຽບເບິ່ງກ້ອງ. ມື້ນີ້ມອບໃຫ້ອີກ 19 ລ້ານ ພີ່ນ້ອງເອີຍ. ເປັນຂອງ ຂອງຈິງເດ້ນີ້ ບໍ່ແມ່ນຂອງປອມ ນ້ອງ. ບໍ່ແມ່ນຄອນເທັນ. ບໍ່ແມ່ນຄອນເທັນ. ເລື່ອງຈິງ. ເລື່ອງຈິງ ຊີວິດຈິງ ເງິນອີ່ຫຼີນີ້ ມອບໃຫ້ອີ່ຫຼີນີ້ ບໍ່ມີດອກຄອນເທັນ. ຊິຄິດວ່າຄອນເທັນເອົາເງິນເຮົາມາໃຫ້ ບໍ່ແມ່ນ. ເຮົາບໍ່ໄດ້ມີເງິນຫຼາຍປານນັ້ນ. ບໍ່ມີ. ນ້ອງເດືອນ ບ່າວລາວຕົວະເຈົ້າບໍ່? ບໍ່ໄດ້ຕົວະ. ເປັນເລື່ອງຈິງບໍ່? ໂດຍ. ເນາະ ເລື່ອງຈິງ. ບໍ່ແມ່ນຊິໃຫ້ແລ້ວ ເປັນຄອນເທັນ ແລ້ວກໍເອົາເງິນເຈົ້າຂອງມາໃຫ້. ບໍ່ແມ່ນ. ເລື່ອງຈິງເນາະ. ໂດຍ. 60 ລ້ານ. ໂດຍ. ລອງຢິກນ້ອງເດືອນດູ ເຈັບຢູ່ບໍ່? ໂອ້ຍ ດຽວອ້າຍກໍຊິຮ້າຍ ແຟນກໍຊິຮ້າຍ. ອ້າວ ຢ້ານມັນເປັນຄອນເທັນ. ໄປຢິກແນວໃດອີກເນາະ ຄົນມີຊີ້ນມີໜັງ ມີເລືອດມີເນື້ອ ໄປຢິກມັນກໍເຈັບແຫຼະ. ວ່າຢອກ ວ່າຢອກ. ແຟນນ້ອງເພິ່ນ ໂຕ ເຕະ ໂຕ ຫຍັງ ເຕຊິນ ເຕຊິນຢ່າດື້ໄດ໋ ດຽວເດີ ບ່າວບໍ່ພາຂີ່ລົດໃຫຍ່ໄປໄດ້ ເຕຊິນ. ມາ ມາ. ເອົ້າ. ອັນນີ້ພາສາເດັກນ້ອຍເດີພີ່ນ້ອງເດີ ເດັກນ້ອຍ ລູກໃຜຄືກັນ. ໃຫ້ໄດ້ເງິນ. ໃຫ້ຫຍັງນ້ອງເດືອນ? ຢາກໄດ້ເງິນບໍ່ຈັກ? ບໍ່. ຄຽດຫຍັງ? ຄຽດ ນ້ອງວ່າໃຫ້ຢູ່ໃກ້ກ້ອງ ເພິ່ນອັນນັ້ນເດ້. ໂອ້ ລຸກຂຶ້ນມາຄັບ ລຸກໆ ປ່ອຍ ລູກສາວ ປ່ອຍ ປ່ອຍ ປ່ອຍໄປນອນ ບໍ່ໄດ້ເຫັນຕິ? ບໍ່ ບໍ່. ເອີ. ອັນດຽວເອົາລົດນະ. ງົວນີ້ໃຫ້ໄດ້ໃດ໋. ໂດຍ. ລາຄາເທົ່າໃດງົວນະ? 18 ລ້ານ. 18 ລ້ານ. ໂດຍ. ເອີ ຫຼຸດໄດ້ເທົ່າໃດ? ເຂົາຫຼຸດໃຫ້ຢູ່ບໍ່? ຫຼຸດແລ້ວນີ້ກະ ທຳອິດເຂົາເວົ້າວ່າ 20 ລ້ານ. ຫຼຸດແລ້ວ. ຫຼຸດແລ້ວອັນນີ້ ແຕ່ 20 ລ້ານ. ແມ່ນ ເພາະວ່າ ບໍ່ມີເງິນຄືເຮົາເລີຍ ເລີຍບໍ່ໄດ້ລ້ຽງ. ງົວສາມໂຕ 18 ລ້ານ ມັນກໍເຫຼືອລ້ານໜຶ່ງເນາະ ເງິນໃນຈຳນວນນີ້ກໍ 19 ລ້ານ 19 ລ້ານ ຖ້າເປັນເງິນບາດກໍຊິຕົກຢູ່ປະມານ 28,000 29,000 ບາດເດີ. ປະມານນັ້ນເນາະ ຖືວ່າຫຼາຍສົມຄວນ. ແມ່ນ. ກວ່າເຮົາຊິຫາໄດ້ສ່ຳນີ້ກໍດີ ລຳພັງໃຫ້ນ້ອງເດືອນໄປທຳງານກໍ ໂອ້ ບໍ່ໄດ້. ປີໜຶ່ງໄດ້ບໍ່? ປີໜຶ່ງກໍບໍ່ໄດ້ ເພາະວ່າແຕ່ລະເດືອນກໍສົ່ງມາໃຫ້ແມ່ຕະຫຼອດ ແທບຈະບໍ່ພໍແລ້ວ. ເດືອນ 2 ລ້ານ 5 ເນາະ. ແມ່ນ. ປີໜຶ່ງກໍບໍ່ໄດ້. ກໍດີໃຈພີ່ນ້ອງເອີຍເນາະ ດີໃຈນຳນ້ອງເພິ່ນ ທີ່ວ່າໄດ້ຮັບຂອງຂວັນຈາກແຟນ ແຟນເພິ່ນນັ້ນລະ. ໃຫ້ຊື້ງົວມາໄວ້ ບາດນີ້ກໍຊິໄດ້ງົວ. ລວມໆແລ້ວເປັນເທົ່າໃດແລ້ວນີ້ນ້ອງເດືອນ? ລວມໆແລ້ວເປັນເທົ່າໃດແລ້ວ ແຟນເຈົ້າໃຫ້ມາ? ຈຳໄດ້ຢູ່ບໍ່? ຈຳໄດ້ຢູ່ບໍ່? ຈຳບໍ່ໄດ້ແລ້ວ ຫຼາຍ ຫຼາຍ ຫຼາຍ. ໂດຍ. 80 ກວ່າລ້ານແລ້ວ ຊິເຂົ້າ 100 ລ້ານແລ້ວພີ່ນ້ອງເອີຍ. ຊິເຂົ້າ 100 ລ້ານແລ້ວ. ອ້າວ ສຸດຍອດ. ເຈົ້າເອົາໃຫ້ສາມຮອບໄປແລ້ວວະ? ສາມຮອບ. ສາມຮອບ ສາມເທື່ອ. ເງິນມາຮອບສອງກໍ ຖືວ່າເປັນບຸນເປັນວາສະໜາຂອງນ້ອງເພິ່ນເນາະ. ແມ່ນ. ທາງ ຜູ້ໃຫຍ່ໃຈດີ ຫຼືວ່າແຟນເພິ່ນນັ້ນແຫຼະ ເຂົ້າມາຍື່ນໄມ້ຍື່ນມື ກໍມາຊັບພອດ ແລ້ວກໍດູແລຕົງນີ້ນະ ພີ່ນ້ອງເນາະ. ເຮົາກໍໄດ້ທຳໜ້າທີ່ເປັນສະພານ ສະພານໃຈໃຫ້ເພິ່ນເນາະ. ຄືງົວນີ້ ຖ້າວ່າໄດ້ເງິນມາແລ້ວກໍໄປຈ່າຍເຂົາ. ແມ່ນ. ພໍເຮັດໃບຊື້ຂາຍຫຍັງຮຽບຮ້ອຍແລ້ວເດ້ ຈະໄປຈ່າຍເຂົາແລ້ວ ງົວກໍມາເປັນຂອງນ້ອງ ປະມານນັ້ນ. ອັນນີ້ຄືເງິນ ສ່ວນນີ້ ເງິນຈຳນວນນີ້ນະ ຄືເພິ່ນໃຫ້ໄປຊື້ງົວ ໂດຍ ເປັນຂອງຂວັນໃຫ້ນ້ອງເພິ່ນ. ໂດຍ ອັນນັ້ນເນາະ ຫຼັງຈາກທີ່ຕີເດດົງເພດານແລ້ວກໍເຮັດຫ້ອງນ້ຳໃຫ້ ແລ້ວກໍໃຫ້ເງິນຊື້ງົວອີກ. ດີໃຈບໍ່ນ້ອງເດືອນ? ດີໃຈ. ບໍ່ຄິດວ່າຊິໄດ້. ບໍ່ຄິດວ່າຊິໄດ້ເນາະ. ແມ່ນ. ບໍ່ຄິດວ່າຊິໄດ້ ເຮົາກໍຍັງບໍ່ຄິດຄືກັນເລີຍພີ່ນ້ອງເອີຍ ວ່າເພິ່ນຊິໃຫ້ ຄວາມຝັນເປັນຈິງ. ອີເດີແລ່ນມາພີ້ເດີ. ແລະເພິ່ນກໍຍັງຊິໄດ້ຫຼາຍກວ່ານີ້ຢູ່. ເອົາແລ້ວ ຍັງບໍ່ໄດ້ຈົບສ່ຳນີ້ໃດ໋ ຍັງຊິໄດ້ຫຼາຍກວ່ານີ້ອີກ. ເອົາ ຊິໄດ້ເຈົ້າຂອງເງິນນຳໃດ໋. ເອົາບໍ່ເຈົ້າຂອງເງິນ ຊິໄດ້ເຈົ້າຂອງເງິນນຳໃດ໋. ໂດຍ ເອົາ ບໍ່ແມ່ນອ້າຍເດ້ ເຈົ້າຂອງເງິນຄົນໜຶ່ງເດ້ ຢູ່ທາງໄທເດ້ ຢູ່ທາງຫຼັງເດ້. ໂອ້ ບໍ່ແມ່ນຄົນນັ່ງກາງໆ ບໍ່ແມ່ນເນາະ. ບໍ່ແມ່ນ ບໍ່ແມ່ນ. ເອົາຢອກ ເອົາຢອກ ເປັນສະພານໃຈໃຫ້ຊື່ໆເນາະ ເພາະວ່າເພິ່ນຊິມາແລ້ວພີ່ນ້ອງເອີຍ ເຫຼືອເວລາອີກ 2 ເດືອນເທົ່ານັ້ນ. ຮອດບໍ່ 2 ເດືອນ? 2 ເດືອນໃດ໋ ນ້ອງເດືອນໃດ໋? ໂດຍ ເດືອນ 8 ນີ້ເພິ່ນມາແລ້ວໃດ໋. ໂດຍ ມັນເດືອນ 7 ແລ້ວຕິນີ້. ຍັງ ຍັງຢູ່ເດືອນ 6 ຢູ່. ເຮັດລາວເນາະ. ແມ່ນ. ໂອເຄ ພີ່ນ້ອງເອີຍເນາະ ກໍຊິບໍ່ມີຫຍັງຫຼາຍເດ້ ເຮົາກໍຄືທຳໜ້າທີ່ເນາະ ມອບເງິນໃຫ້ນ້ອງເພິ່ນເປັນທີ່ຮຽບຮ້ອຍໄປແລ້ວນະ. ຕໍ່ໄປກໍນ້ອງກໍຊິໄປຈ່າຍຄ່າງົວ ແລ້ວກໍເອົາງົວມາແລ້ວບາດນີ້ ເປັນຂອງເຈົ້າຂອງ. ໂດຍ ຖືວ່າແພງເຕີບພີ່ນ້ອງເອີຍ ງົວສາມໂຕ 18 ລ້ານເນາະ. ໄປນັ່ງຢູ່ຫຼັງໄມກ່ອນ ໄປລົງ ໄປລົງກ່ອນ. ເຫື່ອແຕກ ບ່າວລາວ. ໂອ້ຍ ຮ້ອນໆ ຮອບນີ້ແມ່ບໍ່ໄດ້ມາເຫັນນຳເນາະ. ແມ່ຊິດີໃຈຢູ່ບໍ່? ດີໃຈ ດີໃຈຄືກັນແຫຼະເນາະ. ໂດຍ ເພິ່ນກໍບໍ່ຄິດວ່າຊິໄດ້. ກໍດີໃຈຄືກັນ ດີໃຈນຳເພິ່ນ. ດີໃຈບໍ່ຫຳ? ດີໃຈວ່າຊິ. ບ່າວຈ້ອຍມີຫຍັງເພີ່ມເຕີມບໍ່? ງົວກໍໄດ້ ມີຫຍັງຊິເວົ້າກັບນ້ອງເພິ່ນອີກບໍ່? ຂ້ອຍບໍ່ຈັກແນວເວົ້າ. ມາເຖິງຈຸດນີ້ ມາຮອດມື້ນີ້ ກໍມາຍິນດີກັບນ້ອງເພິ່ນນັ້ນແຫຼະ. ໂດຍ ມາຮອດມື້ນີ້ກໍ ໂອ້ ປ່ອຍໃຫ້ນອນຫຼິ້ນຢູ່ນະ. ມາຮອດມື້ນີ້ກໍ ໃນໃຈນ້ອງນີ້ໝັ້ນໃຈມາສ່ຳໃດນ້ອງເດືອນ? ອັນນີ້ຖາມຕົງໆ ແມ່ນ ນ້ອງເດືອນໝັ້ນໃຈສ່ຳໃດ? ວະ ໝັ້ນໃຈຫຼາຍ. ໝັ້ນໃຈຂຶ້ນ ໂດຍ ໂດຍ ຫຼາຍ ຂຶ້ນຫຼາຍກວ່າ. ດີໃຈສ່ຳໃດ? ແມ່ເຖົ້າແມ່ໃຫຍ່ງົວ ແມ່ເຖົ້າແມ່ໃຫຍ່ງົວ. ສະບາຍດີແດ່. ໂດຍ ສະບາຍດີ. ໂດຍ ໂດຍ ໂດຍ. ເຈີວ່າເຫັນກອງເງິນອີກແລ້ວບາດນີ້. ໂອ້ຍ ເອົາແລ້ວ ເປັນຈັ່ງໃດນັ້ນນະ? ບໍ່ແມ່ນເງິນອັນເກົ່າຫວາບໍ່? ເບິ່ງດູຫາ ເງິນອັນເກົ່າຫຼືອັນໃໝ່ນະ? ຮະ? ບໍ່ ແມ່ນໂຕເກົ່າບໍ່? ເບິ່ງດູຫາ ໂຕເກົ່າບໍ່? ໂຕໃໝ່ ໂຕໃໝ່ບໍ່? ຍິກ ຍິກແມ່ເຈົ້າດູ. ອອກມາ ແລ້ວໂຕເກົ່າອອກມາຖ່າຍໃໝ່ບໍ່? ຈັກແຫຼະ. ໂອ້ ເພິ່ນມາບໍ່ທັນເນາະ. ແມ່ນ ເພິ່ນມາບໍ່ທັນ ເຊີໄພລູກສາວເພິ່ນ. ໂດຍ ດີໃຈຢູ່ບໍ່? ດີໃຈ. ອັນນີ້ຄືເງິນລູກເຂີຍເຈົ້າເດີ. ໂດຍ ເພິ່ນຝາກມາເປັນຂອງຂວັນ ຄືໃຫ້ໄປຊື້ງົວ ງົວ ໂດຍ ເງິນຈຳນວນນີ້. ໂດຍ ຕ້ອງໄປຈ່າຍເຂົາໄດ້ເນາະ. ໂດຍ ແມ່ນ ເອົາໄປຈ່າຍເຂົາໄດ້ບາດນີ້. ໂດຍ ມາມື້ໜ້າຍັງວ່າບໍ່ຈ່າຍ ບໍ່ແມ່ນອີກຕິ. ຈ່າຍແລ້ວ ມາມື້ໜ້າ ມື້ແລງກໍຈ່າຍໃຫ້ເພິ່ນ. ເອົາໄປຈ່າຍເຂົາ. ໃຫ້ມັນແລ້ວ ມັນຈະເປັນຂອງຕົວເອງ. ເອົາແລ້ວ ຊຸມເຈົ້າບາດນີ້. ໂດຍ ບໍ່ເປັນຫຍັງ ບໍ່ທຳ ເຂົ້າໄປ ເຂົ້າໄປ ເຂົ້າໄປ. ໂອ້ຍ ເອົາລະ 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 ເດັກນ້ອຍ ປ່ອຍ ປ່ອຍໂລດ ບໍ່ຊິລາກໄປທາງພຸ້ນ. ຊິຂຶ້ນເອົາຫຍັງໃນຫຼັງຕູ້ເຢັນບໍ່? ຈັກແຫຼະ. ເຈົ້າຊິຂຶ້ນເອົາຫຍັງ? ໂອເຄ ໂອເຄ ບາດນີ້ກໍຊິໄດ້ຈົບຄລິບ ພີ່ນ້ອງເອີຍ. ແມ່ນ ໃຫ້ແມ່ເຖົ້າເນາະ ຂອບໃຈລູກເຂີຍຈັກເລັກຈັກນ້ອຍເດີ ທັງນ້ອງເດືອນນຳຫັ້ນແຫຼະ ຂອບໃຈແຟນເຈົ້າເດີ ນ້ອງເດືອນເດີ. ໂດຍ ເນາະ ໃຫ້ FC ຫຼືວ່າສື່ທົ່ວໂລກເພິ່ນໄດ້ເບິ່ງ ເປີດໄພ ຢາກ ໄດ້ຊົມເດ້ເນາະ ໄດ້ເຫັນນຳກັນວ່າ ການທີ່ເພິ່ນໃຫ້ເງິນໃຫ້ຄຳມາ ເຮົາກໍຍັງຮູ້ຈັກວ່າ ຂອບຈິດນ້ຳໃຈ ແມ່ນ ຂອບໃຈເພິ່ນເນາະ. ຂອບໃຈ ກໍຊິໄດ້ຈົບຄລິບ. ໂດຍ ຂອບອົກຂອບໃຈທາງລູກຫຼາຍໆເດີ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ເດີນທາງໄປໃສມາໃສກໍຂໍໃຫ້ລູກຕະຫຼອດປອດໄພ ແລ້ວກໍເຮັດໜ້າທີ່ການງານຂໍໃຫ້ຈະເລີນຮຸ່ງເຮືອງ ແລ້ວກໍພ້ອມທັງບ່າວລາວພ້ອມເດີ ແລ້ວກໍບ່າວບອຍ ບ່າວຈອຍ ທຸກຄົນ ໃຫ້ເຮັງໆປັງໆເດີ ສາທຸ ສາທຸ ສາທຸ. ໂອ້ຍ ສົມພອນປາກເນາະ. ຂໍໃຫ້ສົມຮັກສົມຫວັງຄືກັນນັ້ນແຫຼະ. ຢູ່ແຕ່ກັບໄຟທົ່ວນີ້ຈົນ ຂໍໃຫ້ສົມຮັກສົມຫວັງເດີລູກສາວເຈົ້າ. ໂດຍ ໂອເຄ ພີ່ນ້ອງເອີຍເນາະ ສະບາຍດີ ສະບາຍດີ ໂດຍ ສະບາຍດີ ສະບາຍດີ. ຢູ່ກົດໄຟ. ໂອເຄເນາະ ພໍ່ແມ່ພີ່ນ້ອງ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ທີ່ຮັກແພງທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ ຊ່ອງພໍ່ນ້ອງປາມ Channel ຝາກພໍ່ແມ່ພີ່ນ້ອງເປັນກຳລັງໃຈ. ສະຫວັດດີ ແລະ ສະບາຍດີ ສະບາຍດີ.